ໂດຍ ທຸກຄົນເນາະ ມື້ນີ້ກະມາອີກແລ້ວທຸກຄົນເນາະ ກະມາຫາທາງສາວໂສດໜ້າໃໝ່ເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ. ມາກັບສາວເໝີຍທຸກຄົນມື້ນີ້ ສາວເໝີຍບ້ານປ່າມື້ນີ້ເນາະ. ແມ່ນ ເນື່ອງຈາກວ່າທາງເອື້ອຍເພິ່ນກະຟ້າວແດ່ມື້ນີ້ ກະເລີຍເຂົ້າທີດຽວເລີຍທຸກຄົນເນາະ. ແມ່ນ ໂດຍ ກ່ອນອື່ນກໍຂໍອະນຸຍາດ ມີຊື່ວ່າຈັ່ງໃດເນາະ? ຊື່ວັນນິດາ ວັນ ນິດາ ນິດາ ໂດຍ ເອີ້ນ ອາຍຸ 31 ປີ ອາຍຸ 31 ປີ ທີ່ຜ່ານມານະ ເຄີຍສ້າງຄອບຄົວແລ້ວບໍ່? ເຄີຍສ້າງຄອບຄົວ ແລະ ຢູ່ເປັນໂສດມານີ້ດົນແລ້ວບໍ່? 5 ປີແລ້ວ 5 ປີ ໂອ້ ເກືອບຄອງແຊມພຸ້ນແຫຼະເນາະ 5 ຄອງແຊມເນາະ. ໂດຍ ກ່ອນຊິຖາມເລື່ອງລາວໃນການມາເປີດໃຈມື້ນີ້ ຊິຂໍຖາມຍ້ອນຫຼັງໜ້ອຍໜຶ່ງ ສາເຫດທີ່ໃຫ້ເລີກລາກັນຫັ້ນນະ ແບບບໍ່ເຂົ້າໃຈກັນ. ເປັນຈັ່ງໃດ ມີສາມີລຸ້ນດຽວກັນບໍ່? ອາຍຸຫຼາຍກວ່າ ອາຍຸຫຼາຍກວ່າ ໂດຍ ຄືຝ່າຍຊາຍອາຍຸຫຼາຍກວ່າ. ແມ່ນ ໂອ້ ໃຊ້ຊີວິດຢູ່ຮ່ວມກັນມາຈັກປີນີ້? 10 ກວ່າປີ. ໂອ້ ກໍຖືວ່າດົນເນາະ. ໂດຍ ແລະ ມີລູກນຳກັນຈັກຄົນບັດນີ້? ມີລູກນຳກັນສອງຄົນ. ມີລູກສອງຄົນ. ໂດຍ ລູກໄດ້ອາຍຸຈັກປີແລ້ວ? ອັນຜູ້ກົກ 14 ປີ ຄົນທີສອງ 7 ປີ. ຄືລູກນີ້ຢູ່ນຳເຈົ້າເບິດສອງບໍ່? ແມ່ນ. ໂອ້ ເພິ່ນບໍ່ໄດ້ໄປຢູ່ນຳພໍ່ນຳເພິ່ນບໍ່? ບໍ່ ບໍ່ໃຫ້ ຫຼືວ່າຕັ້ງບໍ່ໄປ? ບໍ່ໃຫ້ ບໍ່ໃຫ້. ໂດຍ ໂອ້ ລູກຍິງລູກຊາຍ? ຍິງຊາຍເບິດສອງ. ໂອ້ ໂດຍ ກໍຄືໃນມື້ນີ້ເນາະ ຄືອອກມາເປີດໃຈນີ້ ຢາກໄດ້ຄູ່ຊີວິດບໍ່? ແມ່ນ. ພ້ອມສະຫຼະໂສດເລີຍບໍ່? ພ້ອມ. ຄຳວ່າພ້ອມນີ້ ຖ້າວ່າມີຄົນເຂົ້າມາໂອ້ມາລົມ ຫຼືວ່າເຂົ້າມາມັກເຈົ້າເນາະ ໂດຍ ເຈົ້າຊິສະຫຼະໂສດເລີຍບໍ່ ຫຼືວ່າຕ້ອງເບິ່ງກັນ? ອັນຕ້ອງລົມກັນກ່ອນ ເບິ່ງກັນໄປກ່ອນ. ດົນບໍ່? ກະຄັນເຂົາເຮັດໃຫ້ເຮົາໝັ້ນໃຈ ໝັ້ນໃຈໃນໂຕເຂົາ ກະບໍ່ດົນ. ໂອ້ ສະແດງວ່າຂຶ້ນຢູ່ໃນລະຫວ່າງການລົມກັນເນາະ. ແມ່ນ. ໂດຍ ກໍຄືວ່າໃຊ້ເວລາກໍບໍ່ດົນ. ໃນກໍລະນີຄືປັດຈຸບັນນີ້ ທາງເອື້ອຍໄປເຮັດວຽກເຮັດງານຢູ່ທາງໃດຊະ? ເຮັດວຽກຢູ່ໄທ. ຢູ່ຝັ່ງໄທ. ໂດຍ ມາຫຼາຍເດືອນແລ້ວ? ຫາກໍມາ. ໂອ້ ຫາກໍມາ. ໂດຍ ແລ້ວກໍມີແຜນຊິໄປຢູ່ບໍ່ນີ້? ວ່າຊິໄປຫຼັງສົງການ. ອໍ ວ່າຊິໄປກໍຄືຫຼັງສົງການພຸ້ນ. ແມ່ນ. ເຮັດວຽກຫຍັງເອື້ອຍ? ອັນຂາຍກັບເຂົ້າ. ຂາຍກັບເຂົ້າ. ໂດຍ ອໍ ເຮັດວຽກຂາຍກັບເຂົ້າ ເປັນລາຍວັນຫຼືລາຍເດືອນ? ເປັນລາຍວັນ. ວັນເທົ່າໃດ? ວັນໜຶ່ງ 400-500. ກໍຖືວ່າໂອເຄຢູ່ເນາະ. ແມ່ນ. ແຕ່ວ່າທາງລູກຂອງເອື້ອຍຢູ່ນຳໃຜຊະ ວ່າເອື້ອຍໄປໄທ? ອັນຢູ່ນຳພໍ່ນຳແມ່. ອໍ ຢູ່ນຳພໍ່ເຖົ້າແມ່ເຖົ້າ. ໂດຍ ກໍຄືທາງເອື້ອຍອອກມາເປີດໃຈ ຖ້າວ່າພໍ້ຄົນທີ່ວ່າຖືກໃຈກໍຄືເອົາເລີຍເນາະ. ໂດຍ ໄດ້ຈຳກັດຢູ່ບໍ່ວ່າຕ້ອງເອົາໜຸ່ມທາງໃດ? ອັນ ບໍ່ໄດ້ຈຳກັດ. ບໍ່ໄດ້ຈຳກັດເນາະ. ໂດຍ ທາງໃດກໍໄດ້. ແມ່ນ. ອາຍຸຂອງທາງຝ່າຍຊາຍເດຊະ? ກະ 50 ລົງມາ. ອໍ ເອົາປະມານ 50. ໂດຍ ເປັນຫຍັງຄືຕ້ອງເອົາຄົນມີອາຍຸຫຼາຍ? ຄົນມີອາຍຸຫຼາຍນີ້ ແບບເຂົາຊິຮັກ ເຂົາຊິແພງ ເຂົາຊິດູແລ ໄດ້ເອົາໃຈໃສ່ຫຼາຍກວ່າພວກທີ່ວ່າອາຍຸນ້ອຍກວ່າ. ເລີຍຄິດແບບນັ້ນເນາະ. ໂດຍ ຢ້ານວ່າມັນເປັນບຸກຄົນ ຫຼືວ່າເປັນແຕ່ລະຄົນ ບາງຄົນກໍບໍ່ຄືກັນ. ແມ່ນ ເປັນແຕ່ບຸກຄົນ. ໂດຍ ແຕ່ວ່າທາງເອື້ອຍຊິເນັ້ນເອົາ 50 ດີກວ່າເນາະ. ແມ່ນ. ຢ່າງໜ້ອຍເພິ່ນກໍຕ້ອງແພງເຮົາແລ້ວເນາະ. ແມ່ນ. ຖ້າວ່າໃນກໍລະນີທີ່ເພິ່ນນີ້ເຄີຍສ້າງຄອບຄົວຄືກັນເດຊະ ໂອ້ລົມໄດ້ຢູ່ບໍ່? ໄດ້. ໄດ້ຢູ່ແມ່ນບໍ່? ແມ່ນ. ອໍ ທາງເຈົ້າກໍບໍ່ປະຕິເສດເນາະ. ໂດຍ ໂດຍ ໃນແບບທາງຝ່າຍຊາຍເພິ່ນຢາກເອົາເອື້ອຍເດ ໄປເຮັດວຽກເຮັດງານຢູ່ຝັ່ງໄທພຸ້ນເດຊະ ເອື້ອຍກໍຊິໄປຢູ່ນຳເພິ່ນບໍ່? ກະເລື່ອງນີ້ນະ ຕ້ອງຖາມພໍ່ກັບແມ່ກ່ອນ ວ່າຢ້ານບໍ່ມີຜູ້ເບິ່ງລູກ. ໂດຍ ເວລາພໍ່ແມ່ໄປເຮັດວຽກ. ແຕ່ວ່າທາງເອື້ອຍນີ້ບໍ່ມີເຮືອນມີຊານເປັນຂອງຕົວເອງບໍ່? ຢູ່ນຳພໍ່ນຳແມ່ບໍ່? ຢູ່ນຳພໍ່ນຳແມ່. ອໍ ຕ້ອງລ້ຽງພໍ່ລ້ຽງແມ່. ແມ່ນ. ທາງເອື້ອຍມີພີ່ນ້ອງກັນຈັກຄົນຊະ? ອັນມີພີ່ນ້ອງຢູ່ສາມຄົນ. ອໍ ແຕ່ວ່າເຂົາເຈົ້ານະແຍກໄປເບິດແລ້ວແມ່ນບໍ່? ແມ່ນ ສ້າງຄອບສ້າງຄົວເບິດແລ້ວ. ອໍ ທາງເອື້ອຍນີ້ເປັນລູກສາວຫຼ້າຫຼືສາວກົກ? ສາວກົກ. ໂອ້ ທາງເຈົ້ານີ້ມີນ້ອງເນາະ? ໂດຍ. ແຕ່ວ່າທາງເຈົ້າໄດ້ໄຮ່ເຮັດນາຢູ່ບໍ່ຊະ? ເຮັດ. ໄດ້ຫຼາຍບໍ່ເຂົ້າແຕ່ລະປີ? ກໍປີໜຶ່ງ 50-60 ສອບນີ້ແຫຼະ. ແຕ່ກໍຖືວ່າກຸ້ມກິນເນາະ. ກຸ້ມ. ໂດຍ ຖ້າວ່າມີທາງຝ່າຍຊາຍ ເພິ່ນຢາກເຂົ້າມາທຳຄວາມຮູ້ຈັກ ກໍຄືທາງເຈົ້ານີ້ກໍພ້ອມເນາະເອື້ອຍເນາະ. ພ້ອມ. ມັກຜູ້ບ່າວແບບໃດຊະເອື້ອຍ? ອັນນີ້ກໍເລືອກບໍ່ໄດ້ຄືກັນ. ແບບໃດກໍໄດ້ບໍ່ຊະ? ແບບໃດກໍໄດ້ ຂໍພຽງແຕ່ເຂົາຮັກເຮົາ ແລ້ວກໍຮັກເຮົາ ແລ້ວກໍຮັກລູກ ແລ້ວກໍພ້ອມຊິເບິ່ງແລດູແລ. ຢ້ານວ່າມີສະເປັກໃນໂຕ ຢ້ານວ່າມັກຜູ້ຊາຍແບບນີ້ ຫຸ່ນແບບນີ້ ຄວາມສູງເທົ່ານີ້ນະ ມີບໍ່ແບບນີ້? ບໍ່. ບໍ່ ຄືບໍ່ຈຳກັດ ເອົາງ່າຍໆກັນເນາະ. ແມ່ນ. ໂອ້ ໂດຍໆ ຖ້າໃນກໍລະນີແບບວ່າ ຖ້າເພິ່ນຢາກມາຫາເອື້ອຍ ມາຫາເອື້ອຍຮອດເຮືອນຮອດຊານນີ້ນະ ໃຫ້ເພິ່ນມາບໍ່? ມາໄດ້. ມາໄດ້ເນາະ. ໂດຍ. ບາງທີເພິ່ນກໍເຫັນໃນຄລິບ ກໍຢາກມາເຫັນຕົວຈິງເນາະ. ໂດຍ. ບາງຄົນກໍ ໂອ້ ຄືມາໄດ້. ໃນການທີ່ວ່າໂອ້ລົມເນາະ ຫຼືວ່າໃນການຄຸຍກັນນີ້ນະ ທຸກໆມື້ນີ້ ຄືເອື້ອຍນີ້ມີເວລາວ່າງຕະຫຼອດບໍ່? ມີ. ຄືຍັງບໍ່ໄດ້ເຮັດງານເນາະ? ຍັງ. ເພາະວ່າເຮັດງານຕ້ອງເຮັດຢູ່ຝັ່ງໄທແມ່ນບໍ່? ໂດຍ. ໂອ້ ຖ້າວ່າຊິໄປອີກກໍຄືຫຼັງສົງການ. ແມ່ນ. ຖ້າເຈີເນື້ອຄູ່ກ່ອນໄດ້ຊະ ຍັງຊິໄປອີກບໍ່? ກໍອັນນັ້ນກໍເບິ່ງກ່ອນ ໄປຫາເງິນກ່ອນ. ຈຸດປະສົງທີ່ຫາເງິນນີ້ ມີແນວຢາກສ້າງບໍ່ ຫຼືວ່າແນວໃດ? ມີ ຢາກເຮັດເຮືອນ ແລ້ວກໍມາລ້ຽງລູກ ແລ້ວກໍໃຊ້ໜີ້ໃຊ້ສິນຊ່ອຍແມ່. ໂອ້ ເພິ່ນເປັນໜີ້ເປັນສິນ. ແມ່ນ. ໜີ້ສິນນີ້ເກີດຂຶ້ນມາຈາກຫຍັງ ໜີ້ສິນນີ້? ອັນ ເກີດຂຶ້ນມາຈາກແບບວ່າ ຄອບຄົວແບບມີບັນຫາ ແລ້ວກໍໄປເອົາເງິນ ໄປຢືມເງິນແບບນີ້. ໂອ້ ມີ ເອີ້ນວ່າເກີດເຫດຈຳເປັນທີ່ຕ້ອງໃຊ້ເງິນເນາະ. ແມ່ນ. ໂດຍໆ ຄືປັດຈຸບັນນີ້ຄືເອື້ອຍນີ້ເປັນເສົາຫຼັກ. ແມ່ນ. ເນາະ ໃນການຫາສິ່ງຂອງ ຫຼືວ່າຫາເງິນໃຫ້ເຂົ້າເຮືອນ. ໂດຍ. ໂອ້ ຄືໃນການສ້າງຄອບຄົວນີ້ ຄືເອື້ອຍນີ້ອອກເຮືອນບໍ່ໄດ້ເນາະ ເບິ່ງນີ້. ແມ່ນ. ຖ້າຫາກວ່າຄົນທີ່ມັກເອື້ອຍ ຫຼືເອື້ອຍມັກເພິ່ນ ແຕ່ວ່າເພິ່ນນີ້ບໍ່ສາມາດທີ່ຈະມາຢູ່ນຳເອື້ອຍໄດ້ນີ້ຊະ ຊິເຮັດແບບໃດ? ມີວິທີແກ້ເພິ່ນບໍ່? ໄປກໍໄດ້ ຂໍພຽງແຕ່ວ່າເຂົາເບິ່ງແຍງພໍ່ແມ່ ບໍ່ປະບໍ່ຖິ້ມ ສົ່ງເງິນໃຫ້ຄອບຄົວ. ໂດຍໆ ຄືເອື້ອຍນີ້ກໍໄປໄດ້ ແຕ່ວ່າ ແມ່ນ. ຄືເຮົາໄປຫາເງິນເນາະ. ໂດຍ. ຫຼັກໆກໍຄື ເອົາງ່າຍຄືບ້ານເມືອງກໍຄືເງິນເນາະ ເອົາງ່າຍກັນເນາະ. ໂດຍ. ກໍສົ່ງເງິນເພິ່ນແຕ່ລະເດືອນວ່າງ່າຍກັນເນາະ. ໂດຍ. ໂອ້ ໂດຍໆໆ ທຸກຄົນເນາະ ເອື້ອຍເພິ່ນກໍ ຖ້າວ່າມີເຫດຈຳເປັນ ແບບວ່າຝ່າຍຊາຍເພິ່ນມາຢູ່ນຳເຮົາບໍ່ໄດ້ເນາະ. ແມ່ນ. ໂດຍ ທຸກຄົນເນາະ ກໍເປັນສາວໂສດທີ່ວ່າເຄີຍຜ່ານການແຕ່ງງານມາແລ້ວເນາະ. ໂດຍ. ຖ້າວ່າມີເນື້ອຄູ່ອີກ ກໍຊິຈັດງານແຕ່ງອີກບໍ່? ຈັດ. ຈັດແມ່ນບໍ່? ໂດຍ. ໂດຍ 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 ໂດຍ. ຜູ້ຊາຍທີ່ແບບວ່າຫຼາຍໆຄົນເນາະ ມັນກໍຈະມີຮູບແບບທີ່ແຕກຕ່າງກັນເນາະ. ແມ່ນ. ບາງຄົນກໍອາດຈະຕິດເຫຼົ້າບໍ່ ຫຼືບາງຄົນອາດຈະກິນເບຍ ຫຼືວ່າສູບຢາ ເອື້ອຍວ່າແນວໃດ? ອັນນີ້ມັນເປັນເລື່ອງຂອງປົກກະຕິຂອງຜູ້ຊາຍຢູ່ແລ້ວ. ແຕ່ເອື້ອຍຮັບໄດ້ແມ່ນບໍ່? ຮັບໄດ້. ຮັບໄດ້ເນາະ. ໂດຍ. ໂອ້ ໂດຍ ໂດຍ ທຸກຄົນເນາະ ຄືເອື້ອຍເພິ່ນບໍ່ໄດ້ຕິ ແລ້ວກໍບໍ່ໄດ້ຕິດ ບໍ່ໄດ້ຄ້າງໃນເລື່ອງຂອງສ່ວນນີ້ເນາະ. ໂດຍ. ແລະ ຢາກຖາມໃນຂໍ້ທີ່ວ່າທາງເອື້ອຍຮັບບໍ່ໄດ້ເດ້ຊະ ມີແບບໃດແດ່? ອັນຮັບບໍ່ໄດ້ກໍຄືວ່າ ຂີ້ຕົວະໜຶ່ງ ເຈົ້າຊູ້ ແລ້ວກໍບໍ່ເອົາໃຈໃສ່ນຳຄອບນຳຄົວ. ແບບນີ້ແຫຼະ. ມີແຕ່ສາມຂໍ້ນີ້ບໍ່? ແມ່ນ. ກໍຄືຖ້າເຈົ້າເຮັດສາມຂໍ້ນີ້ບໍ່ໄດ້ ກໍຄືບໍ່ຄຸຍບໍ່ລົມເນາະ. ແມ່ນ. ເພາະວ່າທີ່ຜ່ານມານີ້ເຄີຍພໍ້ບໍ່ເອື້ອຍ? ເຄີຍ. ເຄີຍພໍ້ ກໍເລີຍບໍ່ຢາກເຈີກັບສິ່ງແບບນັ້ນ. ກໍເລີຍບໍ່ຢາກພໍ້ອີກ. ແມ່ນ. ໂດຍ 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 ໂດຍ. ກໍຄືວ່າທາງເອື້ອຍເພິ່ນເວົ້າເລີຍເນາະ ໃນການທີ່ເອົາອອກມາເປີດໃຈນີ້ ໜຸ່ມທາງໃດກໍໄດ້ ອາຍຸສ່ຳໃດກໍໂອເຄເບິດເນາະ. ໂອເຄ. ສະເປັກກໍຄື ສະເປັກເຈົ້າມັກຜູ້ບ່າວແບບໃດ? ອັນ ມັກແບບບໍ່ລວຍ ບໍ່ນັ້ນ ແບບວ່າ ອໍ ພໍລ້ຽງເຮົາໄດ້. ແມ່ນ. ພໍຫາຊ່ອຍກັນໄດ້. ແມ່ນ. ຄືວ່າແຂງແຮງຊະເນາະ. ໂດຍ. ສະໄຕແບບວ່າມັກຄົນຂະຫຍັນເນາະ ເວົ້າງ່າຍໆ ກໍຂໍແຕ່ດຸ ຂໍແຕ່ໝັ່ນ ເວົ້າງ່າຍໆເນາະ. ແມ່ນ. ພ້ອມທີ່ຈະຈັບມືສ້າງສາໄປນຳກັນເນາະ. ໂດຍ. ໂອ້ ໂດຍ ໂດຍ. ຄືມາເປີດໃຈຈັ່ງຊີ້ນີ້ ໄດ້ໂອ້ລົມກັບລູກຜູ້ໃຫຍ່ແລ້ວບໍ່? ລົມແລ້ວ. ເພິ່ນບໍ່ໄດ້ຂັດບໍ່ຫຍັງບໍ່? ບໍ່. ເພິ່ນກໍບໍ່ໄດ້ວ່າ ຕາມໃຈເພິ່ນບໍ່. ໂອ້ ໂດຍ ໂດຍ ໂດຍ. ເພິ່ນເຂົ້າໂຮງຮຽນບໍ່? ບໍ່ໄດ້ເຂົ້າ ຢູ່ໄທ. ໂອ້ ໂອ້ ເຮັດງານແລ້ວ. ແມ່ນ. ທຸກຄົນເນາະ ເພິ່ນນຳແມ່. ກໍຄືວ່າຄັນວ່າຢູ່ນຳກັນນີ້ບໍ່ຮ້ອງວ່າແມ່ນະ ສ່ຳວ່າເອື້ອຍກັບນ້ອງ. ແມ່ນ. ເນາະ ເພາະວ່າລູກເພິ່ນກໍອາຍຸ 10 ປາຍປີ ຄັນຄືມາເອົາທາງເອື້ອຍເພິ່ນນີ້ ຄືຊິບໍ່ລຳບາກແບບວ່າໃນການຊິມາລ້ຽງລູກ ເພາະວ່າລູກເພິ່ນກໍເອົາຕົວລອດໄດ້ແລ້ວເນາະ. ແມ່ນ. ຖ້າອັນລູກນ້ອຍຂອງຄົນນ້ອຍເພິ່ນນີ້ຊະ ອາຍຸຈັກປີຊະ? 7 ປີ. 7 ປີ. ແມ່ນ. ອໍ ຕອນຈະເລີກກັນຕອນລູກ 2 ປີແມ່ນບໍ່ເອື້ອຍ? ໂດຍ. ໂດຍ ໂດຍ ໂດຍ. ທາງເອື້ອຍນີ້ມັກເຮັດງານນີ້ ມັກເຮັດງານຫຍັງເອົາ? ອັນຂາຍກັບເຂົ້າບໍ່? ເຮັດກັບເຂົ້າ ຖ້າວ່າມີຮ້ານເປັນຂອງຕົວເອງນີ້ ມັກເຮັດກັບເຂົ້າແມ່ນບໍ່? ແມ່ນ. ໂອ້ ໂດຍ ກໍຄືວ່າມັກເນາະ. ໂດຍ. ແບບມາເປີດຮ້ານຂາຍເອງເລີຍໄດ້ເລີຍບໍ່? ໄດ້. ໄປຢູ່ພຸ້ນນີ້ເປັນ ອັນໄປຢູ່ພຸ້ນກໍ ທຳອິດກໍເຂົາໃຫ້ໄປເປັນລູກມືກ່ອນ. ໂດຍ. ໂອ້ ໄປຜັດໄປແກງ. ແຕ່ວ່າຕອນນີ້ກໍຖືວ່າໄດ້ວີຊາມາແລ້ວ. ໂດຍ. ໂອ້ ໂດຍ ໂດຍ ທຸກຄົນເນາະ ເພື່ອວ່າອະນາຄົດເນາະ. ໂດຍ. ເພາະວ່າມີທຶນເນາະ ແບບຢາກເປີດຮ້ານ ກໍຄືສາມາດແບບວ່າເປີດໄດ້ເລີຍເນາະ. ໂດຍ. ກໍຄືມາໃນມື້ນີ້ສະ ມາຫຼິ້ນນຳໝູ່ບໍ່ ຫຼືວ່າແນວໃດເດ້? ມາຫຼິ້ນນຳໝູ່. ໂອ້ ກໍຖືວ່າຮູ້ຈັກໝູ່ນີ້ກໍໄກພໍສົມຄວນເນາະ. ແມ່ນ. ບ້ານເອື້ອຍຢູ່ໃສກໍບ້ານເອື້ອຍນະ? ຢູ່ບ້ານນາຈະລີດ. ບ້ານນາຈະລີດ. ແມ່ນ. ອັນນີ້ຢູ່ບ້ານພີນເໜືອທຸກຄົນເນາະ. ຂີ່ລົດຈັກມາ. ໂດຍ. ໄລຍະເວລາໄປມານີ້ໃຊ້ເວລາດົນບໍ່? ກະຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ. ແມ່ນ. ທຸກຄົນເນາະ. ແມ່ນ. ໂດຍ ໂດຍ ໂດຍ. ມາມື້ນີ້ກໍຝົນຕົກຊ້ຳເນາະ. ແມ່ນ. ມີແຕ່ວ່າມື້ໜ້າມື້ໃນເນາະ ທາງເຮົາກໍຊິໄດ້ຂໍອະນຸຍາດໄປຢ້ຽມໄປຢາມບ້ານເຮືອນຊານເອື້ອຍນີ້ໄດ້ແມ່ນບໍ່? ໄດ້. ຊິພາ FC ເພິ່ນໄປເບິ່ງເນາະ ວ່າສະຖານທີ່ເພິ່ນເປັນຈັ່ງໃດ. ໂດຍ ໂດຍ. ນີ້ຫັ້ນນະ. ກໍມີແຕ່ວ່າຝາກໜຸ່ມໆທຸກຄົນເນາະ. ໂດຍ. ຄືເອື້ອຍເພິ່ນນີ້ ບໍ່ວ່າຊິເປັນເລື່ອງໃນເຮືອນຄົວເຮືອນຊານເນາະ. ໂດຍ. ເຮັດໄດ້ໝົດແມ່ນບໍ່? ເຮັດໄດ້. ນັ້ນແຫຼະທຸກຄົນເນາະ ແລະທາງຕິດຕໍ່ນີ້ ມີຫຍັງໃຫ້ເພິ່ນໜຸ່ມ ໆ? ມີທັງເຟສ ລາຍ ແລ້ວກໍມີແອັບ. ສະດວກທັງສາມຢ່າງ. ໂດຍ. ເຮົາກໍມາລຸ້ນນຳກັນວ່າເພິ່ນຊິໄດ້ຜູ້ບ່າວທາງເຟສ ທາງລາຍ ຫຼືວ່າທາງວັອດແອັບເນາະທຸກຄົນເນາະ. ຄືໃນຊ່ວງນີ້ກໍຍັງບໍ່ທັນ ບໍ່ໄດ້ເຮັດວຽກເຮັດງານເນາະ. ຍັງ. ໂອ້ລົມກັນໄດ້ທຸກຄົນເລີຍ. ຢາກຂໍອະນຸຍາດ ອັນທາງເອື້ອຍນີ້ມີສ່ວນສູງນີ້ເທົ່າໃດຕອນນີ້? 150. 150. ໂດຍ. ໂອ້ ຖ້າເກີດວ່າຄົນທີ່ເຂົ້າມາຈີບ ເພິ່ນຕ່ຳກວ່າເອື້ອຍນີ້ ກໍບໍ່ໄດ້ມີບັນຫາ ແນວໃດກໍໄດ້ ໄດ້. ຢ້ານວ່າຢາກ ໂອ້ ຢາກມີແບບຄົນສູງກວ່າເຮົາຫັ້ນນະ. ໂດຍ. ຢ້ານວ່າ ໂດຍ ໂດຍ ໂດຍ. ຕາມນັ້ນແຫຼະທຸກຄົນເນາະ ມາມື້ນີ້ກໍຄືວ່າແຫຼະທຸກຄົນເນາະ ມາສຳພາດເພິ່ນກໍເປັນມື້ແລກເນາະ. ແຕ່ວ່າຄືທາງເອື້ອຍເພິ່ນນີ້ເນາະ ມາຫຼິ້ນມາທ່ຽວນຳໝູ່ໄປຊີ້ນະເອື້ອຍ. ໂດຍ. ທາງເອື້ອຍກໍເປັນຄົນມັກຫຼິ້ນມັກກິນຢູ່ບໍ່ຊະ? ກໍຖ້າແບບ ມັນກໍບໍ່ອັນນັ້ນ ຖ້າມີແບບໝູ່ຊວນກໍກິນ ແຕ່ວ່າມັນກໍບໍ່ໄດ້ອັນນັ້ນນະ ບໍ່ດຸປານໃດ. ອໍ ນານໆທີ. ແມ່ນ. ມີເທດສະການບໍ່ ແມ່ນ ແບບນີ້ເນາະ. ໂດຍ. ຢ້ານວ່າມາໄກແບບນີ້ ຢ້ານວ່າມາຫຼິ້ນ ຫຼືວ່າມັກການເຮຮາແບບນີ້ຫັ້ນນະ ກໍບໍ່ເນາະ. ກໍບໍ່ປານໃດ. ດົນໆເທື່ອໜຶ່ງເອີຍເນາະ. ແມ່ນ. ແລ້ວຄືທາງພໍ່ຂອງລູກ ຫຼັງຈາກເລີກກັນນີ້ ເພິ່ນກໍໄດ້ຕິດຕໍ່ມາຢູ່ບໍ່ຫາລູກ? ບໍ່. ເພິ່ນໄດ້ສົ່ງຍື່ນໃຫ້ບໍ່ເອີຍ? ອັນຕອນເລີກກັນຫວ່າງປີສອງປີແລກນະ ກໍຕິດຕໍ່ຍື່ນຢູ່. ໂດຍ. ແຕ່ດຽວນີ້ກໍຄື ອັນຜູ້ນີ້ກໍໃຫ້ຕັດຂາດ ແບບ ອໍ ບໍ່ໃຫ້ມາຫຍຸ້ງກ່ຽວເລີຍ. ເລີກກໍຄືເລີກ. ແມ່ນ. ເນາະ ບໍ່ຕ້ອງມາມີພົວພັນອີ່ຫຍັງເນາະ. ແມ່ນ. ກໍຄືວ່າເລີກກັນຖາວອນ. ແມ່ນ. ກໍຄືໃບຢ່າຮ້າງ ຄືວ່າສີກຮຽບຮ້ອຍແມ່ນບໍ່? ຮຽບຮ້ອຍ. ທີ່ວ່າທາງສະເໝີຍຖາມເອື້ອຍເນາະ. ໂດຍ. ຈຶ່ງຖາມລະອຽດກໍຄື ຢ່າມີບັນຫາຕາມຫຼັງ ບາງເທື່ອໃນກໍລະນີຖ້າວ່າເອື້ອຍນີ້ເນາະ ລົມກັບໜຸ່ມຄົນໃດກໍຕາມ ແບບຖືກໃຈແລ້ວຫັ້ນນະ. ໂດຍ. ຢ້ານວ່າມີການຂັດແຍ່ງກັນຕາມຫຼັງແບບນີ້ນະ ກໍຄືບໍ່ມີເນາະເອື້ອຍເນາະ. ບໍ່ມີ. ກໍຄືໂສດ 100% ເລີຍ. ແມ່ນ. ຖ້າວ່າໜຸ່ມຄົນໃດຢາກໄດ້ກໍຄືມາຮ້ອງມາຂໍເລີຍເດ້ເນາະ. ແມ່ນ. ໜຸ່ມທາງແບບເຮືອນໃກ້ບ້ານຄຽງເດ້ຊະເອື້ອຍ ບໍ່ມີບໍ່? ບໍ່ມີ. ຊິເຂົ້າມາທັກທາຍຫັ້ນນະ? ບໍ່. ຢ້ານວ່າ ຢ້ານເຂົ້າມາແບບວ່າ ເອີຍ ອັນ ຮັກມັກເດ້ ຢາກມາຮ້ອງມາຂໍເດ້ ແບບຊີ້ຫັ້ນນະ. ບໍ່ເຄີຍ. ໃນກໍລະນີທີ່ວ່າເລີກກັນຕັ້ງ 5 ປີນີ້ ບໍ່ມີຜູ້ບ່າວເຂົ້າມາຊະເອື້ອຍ? ກໍມີຢູ່ ແຕ່ວ່າກໍຍັງບໍ່ທັນໄດ້ເປີດໃຈ. ແຕ່ວ່າຍັງບໍ່ໄດ້ເປີດໃຈວ່າຊິໃຫ້ເຈົ້າເຂົ້າມາ. ເບິ່ງແຍງ ຫຼືວ່າເອົາມາເປັນລູກເປັນຜົວເນາະ. ແມ່ນ ມີແຕ່ຄົບຫາດູໃຈກັນຊື່ໆ. ແມ່ນ ແຕ່ວ່າຮອບນີ້ອອກມາເປີດໃຈນີ້ກະເອົາແທ້ ຖ້າວ່າພໍ້ຄົນທີ່ວ່າດີເນາະ. ແມ່ນ. ໂດຍ ຜູ້ບ່າວຊະ ບາງເທື່ອເພິ່ນບັດເປັນຄົນທີ່ແບບທຳນອງແບບວ່າ ເປັນຄົນມີໜວດມີເຄົ້າ ມັກຢູ່ບໍ່ຊະ? ມັກ. ມັກເນາະ. ໂດຍ. ເນັ້ນແນວໃດ? ເນັ້ນແບບຄວາມດີ. ແມ່ນ ແລ້ວກໍຂະຫຍັນເນາະເອື້ອຍເນາະ. ແມ່ນ. ເນັ້ນຂະຫຍົກຂະຫຍັນແດ່. ອາຊີບການງານຂອງຝ່າຍຊາຍເດຊະ ມັກແບບໃດ? ກະແບບໃດກໍໄດ້ ຂໍພຽງແຕ່ວ່າລ້ຽງເຮົາກຸ້ມກໍພໍ. ຊິເປັນອາຊີບຫຍັງກໍແລ້ວແຕ່ເນາະ. ແມ່ນ. ຂໍແຕ່ເບິ່ງແຍງກັນໄດ້ ແລ້ວກໍໂອເຄເນາະ. ແມ່ນ ແນວໃດກໍໄດ້ເນາະ. ໂດຍ. ເລື່ອງຕົວນັ້ນກໍຄືວ່າຫັ້ນແຫຼະ ເຮົາຊິໄປຂັດ ບາງເທື່ອເພິ່ນອາດຊິເຄີຍທຳມາຫາກິນແບບນີ້ ມັນຮູ້ສຶກມັນອັນນ່າ ແມ່ນ ສຸດຈະລິດ ກໍຖືວ່າໂອເຄເລີຍເນາະ. ໂດຍ. ໂດຍ ແມ່ນໆໆ ຈະໄດ້ທາງວ່າຊິລັດ ເຮົາກໍຄືວ່າແຫຼະທຸກຄົນເນາະ ທາງເຮົາກໍມາເປັນມື້ແລກ ກໍຄືຊິບໍ່ມີຫຍັງຫຼາຍດອກເນາະ ການໂອ້ລົມ ມີແຕ່ວ່າຖ້າໜຸ່ມໆເນາະ ສົງໄສ ຢາກຮູ້ຫຍັງເພີ່ມເຕີມກ່ຽວກັບເອື້ອຍເພິ່ນ ກໍທັກທາຍຄຸຍເປັນການສ່ວນຕົວກັບເອື້ອຍເພິ່ນໄດ້ເນາະ. ໂດຍ ເພາະວ່າເພິ່ນກໍມີເຟສ ມີລາຍ ແລ້ວກໍມີວັອດແອັບໃຫ້. ໂດຍ ສ່ຳເຮົາກໍຊິໄດ້ຂໍສຳພາດພຽງເທົ່ານີ້ກ່ອນ ມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ ໂອເຄ ມື້ນີ້ກໍຂໍໂຕກັບກ່ອນເນາະ. ໂດຍ ສະບາຍດີ. ສະບາຍດີ. ສະບາຍດີ.